ແລ້ວຕອນນີ້ກໍເມືອກ່ອນບໍ່ບັດນີ້? ແລ້ວພາຕອນນີ້ເມືອ. ຄັນບໍ່ເມືອ ພໍດີເລີຍແຫຼະ. ໃກ້ຄຽງ ເຂົ້າບ້ານຕໍ່. 4 ໂມງແລ້ວເດ້ນີ້. 4 ໂມງກວ່ານີ້. ແມ່ນ. ໂອ້ຍ ເຂົ້ານີ້ແລ້ວເລີຍ. ບໍ່ໄດ້ເຮັດດອກ ແຕ່ພາມື້ນີ້ ຈັກແລ້ວກັນຊິເຮັດແຕ່ 6 ໂມງພຸ້ນ. ເກັບເຄື່ອງເກັບຂອງຄ່ຳແລ້ວ. ມື້ອື່ນກໍເລີ່ມຕົ້ນໃໝ່ເນາະ ເຮັດໄປເລື້ອຍໆ ດຽວມັນກໍແລ້ວເອງ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ພີ່ນ້ອງເນາະ ກໍມາຢູ່ທີ່ເຮືອນນ້ອງໂອເພິ່ນອີກຄືເກົ່າ ພີ່ນ້ອງເນາະ. ທາງບ່າວຈ້ອຍກໍໄດ້ຂຶ້ນມາເທິງທີ່ເບິ່ງຊ່າງເພິ່ນເຮັດ ພີ່ນ້ອງເນາະ. ມື້ນີ້ກໍໄດ້ ທາງຊ່າງເພິ່ນກຳລັງປູແປ້ນຕົງນັ້ນ ແລ້ວກະຊິໃສ່ຝາ ພີ່ນ້ອງເນາະ ເພິ່ນວ່ານະ ພີ່ນ້ອງ. ແລ້ວກະຈັ່ງໃດກະໄປເບິ່ງກັນເລີຍ ພີ່ນ້ອງເນາະ ບໍ່ຊັກຊ້າເສຍເວລາ. ໃດກະຝາກພີ່ນ້ອງ FC ກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ພີ່ນ້ອງ. ໄປເບິ່ງກັນເລີຍ ພີ່ນ້ອງ. ສະບາຍດີເດີຊ່າງ. ປູແປ້ນເທົ່ານັ້ນແຫຼະ ພີ່ນ້ອງ. ມັນຊິໄວຢູ່ແລ້ວ ໄດ້ເນາະ. ພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ. ຕອກນຳໆ ປູແປ້ນແລ້ວກໍໃສ່ຝາໄດ້ເນາະບັດນີ້. ແປ້ນແລ້ວກໍໃສ່ຝາຕໍ່ພີ່ນ້ອງ. ຄິດແລ້ວນີ້ກໍແລ້ວແລ້ວບັດນີ້ ແລ້ວຕອນນີ້ກໍເມືອກ່ອນບໍ່ບັດນີ້? ແລ້ວພາຕອນນີ້ເມືອ. ຄັນບໍ່ເມືອ ພໍດີເລີຍແຫຼະ. ໃກ້ຄຽງ ເຂົ້າບ້ານຕໍ່. 4 ໂມງແລ້ວເດ້ນີ້. 4 ໂມງກວ່ານີ້. ແມ່ນ. ໂອ້ຍ ເຂົ້ານີ້ແລ້ວເລີຍ. ບໍ່ໄດ້ເຮັດດອກ ແຕ່ພາມື້ນີ້ ຈັກແລ້ວກັນຊິເຮັດແຕ່ 6 ໂມງພຸ້ນ. ເກັບເຄື່ອງເກັບຂອງຄ່ຳແລ້ວ. ມື້ອື່ນກໍເລີ່ມຕົ້ນໃໝ່ເນາະ ເຮັດໄປເລື້ອຍໆ ດຽວມັນກໍແລ້ວເອງ. ເຮັດຄູ່ມື້ຢູ່ ມັນຊິໄປທາງໃດຕິ? ແມ່ນ ແມ່ນຄວາມ ແມ່ນຄວາມ. ເຈົ້າມາ ເຈົ້າບໍ່ມາມື້ອື່ນນີ້ກໍບໍ່ໄດ້ເບິ່ງ ດຣາມາອີກນະ. ແມ່ນນັ້ນແຫຼະ ບ້ານລາວໃກ້ເດ້ ລາວກໍ ແມ່ນ. ແມ່ນແຫຼະ ກໍ ເພິ່ນພໍອັນນັ້ນຢູ່. ຈອບເມຍ ຈອບເມຍກ່ອນ. ຢ້ານເພິ່ນຢ້ານເມຍມີຜູ້ບ່າວໄປຈັກ ຍັງເມືອຈອບແຕ່ເມຍແທ້. ບຸນອັດບຸນບໍ່ແຕກແລ້ວນີ້. ຢ້ານ ແລ້ວເນາະ. ເປັນແນວໃດລະ ໂບນັດຄືບໍ່ແຕກນະ? ຄືໂບນັດແຕກເຊື່ອງໄວ້ບໍ່? ມີງົວເຊື່ອງໄວ້ໃຫ້ເມຍແລ້ວ ໂບນັດແຕກໂພດ ເຊື່ອງໄວ້ໃຫ້ເມຍ. ໂບນັດບໍ່ແຕກພີ່ນ້ອງ ເຊື່ອງໄວ້ໃຫ້ເມຍ. ເປັນຈັ່ງໃດບ່າວເອັນ ເຈົ້າມາໃສນີ້? ສະບາຍດີ. ມາແຕ່ຫາຜູ້ສາວ. ອໍ ມາແຕ່ຫາຜູ້ສາວ. ຄັກແນ່ລະບໍ່? ສາວຄັກແນ່. ຜູ້ສາວຢູ່ໃສນະ? ສາວຢູ່ເຮືອນແລ້ວ. ສາວຢູ່ເຮືອນເນາະ. ມາຫາພັນລະຍາ. ອໍ ເພິ່ນທັນໄດ້ລູກ ຍັງຢູ່. ຍັງໄປພັກໄຂ່ບໍ່? ມັນໄດ້ລູກເຊື້ອຊິບໍ່ໄດ້. ແມ່ນແລ້ວ ອັນນີ້ຍັງແບບວ່າໄປອັນນັ້ນກ່ອນເດ້. ຍັງຢູ່. ລູກໜຶ່ງລູກສອງເອີຍ ບໍ່ໄກຈັກດີຕິ. ໂອ້ຍ ນອນກໍຮ້ອນໂລດແຫຼະ. ແມ່ນແລ້ວ. ໂອ້ຍ ວ່າຈັ່ງຊັ້ນອີກໄດ໋ ຄົນເຮົານີ້ເນາະ. ແມ່ນຫັ້ນແລ້ວ. ບໍ່ດຽວນີ້? ເມືອໄປໄຖນາ ເຂົາດຳນາຢູ່ ມັນເມືອກ່ອນ ຈ້າງເຂົາມັ້ງ. ນີ້ແຫຼະພີ່ນ້ອງ. ຕາສີມັນອອກເນາະ ຂີ້ມັນຍ່າງ. ຂ້ອຍກໍຈັບໄດ້ກີ້ນີ້ ໜຽວມືຕຸ້ຍໆ ແຕ່ພວກມັນທຳຕາສີມັນອອກ. ສົງໄສມັນຜິດກັບສີບໍ່ຈັກ. ບ່ອນເນື້ອບ່ອນໄດ້. ໂອ້ ຢາກຄືສີໄດ້ຫາ ບໍ່ໄດ້ເມືອເອົາປາກບອກມາກິນກ່ອນຈ້ະ. ຂ້ອຍດົນໆ ຂ້ອຍຊິເມືອເທື່ອໜຶ່ງແຫຼະ ເມືອຢ້ຽມຢາມອີ່ພໍ່ອີ່ແມ່ນັ້ນນະ. ເອົາເມືອຢູ່. ຍັງບໍ່ໄດ້ວ່າພໍ່ແມ່ນະ? ຍັງ ຍັງ ຍັງ. ນັ້ນເດ ກໍຍັງບໍ່ໄດ້ເຖົ້າປານໃດລະຫວາ. 50-60 ໄດ້ແລ້ວ. ເພິ່ນກໍເຄີຍວ່າມີພໍ່ເຖົ້າຢູ່ໃດ ຢູ່ບ້ານດົງງຽວ ຂ້ອຍຈຳຊື່ເພິ່ນບໍ່ໄດ້. ພໍ່ເຖົ້າ? ແມ່ນ. ເອົາເວົ້າເບິ່ງດູ. ຈັກ ຂ້ອຍຈຳຊື່ບໍ່ໄດ້ ທີ່ວ່າເພິ່ນມີລາຍໃນແຂ້ງໃນຂາເມື່ອກ່ອນນະ ຂ້ອຍບໍ່ຈັກ. ປ້າມີລາຍ ເຖົ້າ ເຖົ້າພຸດບໍ່? ຂ້ອຍກໍບໍ່ຈັກຊື່ ມັນເປັນພໍ່ເຖົ້າຂ້ອຍນີ້ແລ້ວ ແຕ່ວ່າ ບໍ່ໄດ້ ມາແຕ່ພຸ້ນໄດ໋ ແຕ່ພຸ້ນໄດ໋ ແຕ່ພຸ້ນໄດ້ລາຍແຂ້ງນີ້ ມາວັນນີ້ແຫຼະ. ຈັນພັນນີ້ ອັນບໍ່ພັນ ຈັນພັນນີ້ ບໍ່ມີລາຍເດ້ ບໍ່ມີລາຍເດ້ ບໍ່ມີລາຍ ລາວບໍ່ມີລາຍເດ້. ຂ້ອຍກໍບໍ່ຮູ້ຈັກຄືກັນເນາະ ລະເພິ່ນໃຫ້ຂ້ອຍຖາມຢູ່ ແຕ່ຂ້ອຍຈຳຊື່ເພິ່ນບໍ່ໄດ້. ແລ້ວຄັນຈຳຊື່ຮູ້ຈັກຢູ່ດອກ ຄົນລຸ້ນເກົ່າເນາະ. ແມ່ນ ຄົນລຸ້ນເກົ່າ ຂ້ອຍກໍບໍ່ຈັກຄືກັນ. ໄປຈະຖາມພຸ້ນແຫຼະ. ແມ່ນຢູ່. ຖາມຫົວໜ້ານ້ອຍມາຮູ້ຈັກດອກ. ລືມແລ້ວ ຈະບ້ານເຖົ້າບໍ່? ພໍ່ເຖົ້າ. ພໍ່ເຖົ້າເຈົ້າບໍ່? ແມ່ນ. ແມ່ນ. ເຖົ້າເມຍຄູ່ມື້ນີ້ຫະ? ບໍ່ ພໍ່ຂອງພໍ່ຂ້ອຍ. ກະບຸ້ຍນະ ວ່າຊັ້ນ. ພໍ່ຂອງພໍ່ເຈົ້າ. ພໍ່ຂອງພໍ່ຂ້ອຍນັ້ນແຫຼ້ວ ຈັ່ງນະ ພໍ່ຂ້ອຍນັ້ນ ລາວເປັນລູກ ຂ້ອຍກໍບໍ່ຮູ້ຈັກຄືກັນນະ ຂ້ອຍກໍບໍ່ໄດ້ຄ່ອຍອັນນັ້ນເນາະ ແຕ່ ຕະກີ້ ພໍ່ເຈົ້າກໍຊື່ຫຍັງນັ້ນນະ? ຂ້ອຍລືມຊື່ເດ້. ຂ້ອຍກໍບໍ່ໄດ້ຖາມເພິ່ນ ກໍບໍ່ໄດ້ຄ່ອຍໂທເມືອຫາເພິ່ນເນາະ ກໍບໍ່ໄດ້ອັນນັ້ນ ວ່າຊິຖາມຢູ່ ເໝືອນເຈີໜ້າກັນ ເພິ່ນບອກຂ້ອຍຢູ່ນະ ແຕ່ວ່າຂ້ອຍຈຳບໍ່ໄດ້. ເພິ່ນວ່າຖາມວ່າລາວຍັງຢູ່ບໍ່ ລາວຍັງມີຊີວິດຢູ່ບໍ່ ຂ້ອຍບໍ່ຮູ້ຄືກັນ. ໂອ້ຍ ໄປແລ້ວ ແຕ່ກີ້ນະ ແມ່ນ ແຕ່ກີ້ລູກສາວລາວມາຢູ່ ລູກສາວລາວກໍເສຍແລ້ວ ແມ່ນເອື້ອຍຂອງພໍ່ຂ້ອຍນະ. ບໍ່ແລ້ວດອກ. ລູກສາວລາວກໍເສຍແລ້ວ ປ້າຂ້ອຍນັ້ນແຫຼະ ຂ້ອຍເອີ້ນເພິ່ນປ້າ ເອື້ອຍພໍ່ຂ້ອຍນັ້ນນະ ແຕ່ວ່າລູກລາວຫັ້ນ ແຕ່ວ່າລາວຫັ້ນບໍ່ຮູ້ແລ້ວ. ໄປອີກຜູ້ໜຶ່ງ. ຂ້ອຍກໍບໍ່ຈັກຄືກັນເນາະ. ລູກປ້າ ປ້າເອື້ອຍຂອງພໍ່. ແຕ່ກີ້ເພິ່ນຢູ່ບ້ານຄຳເຕີຍພຸ້ນ. ຮະ? ປ້າຂ້ອຍລະຢູ່ບ້ານຄຳເຕີຍພຸ້ນ ຢູ່ອີ່ນາງນະ. ຄຳເຕີຍພຸ້ນ. ຄຳເຕີຍຄ້າຍທະຫານພຸ້ນ. ຄຳເຕີຍພຸ້ນໃນດົງເຫັນພຸ້ນໃດ໋. ອັນນັ້ນແຫຼະຈັ່ງວ່າ. ບ້ານຄຳເຕີຍໜອງຜັກສອງພຸ້ນເດ້ ລາວຢູ່. ເມື່ອກ່ອນລາວຢູ່ບ້ານຜົວລາວ ແຕ່ວ່າແມ່ໃຫຍ່ຂ້ອຍກໍເສຍແລ້ວນະ ມັນກໍເລີຍບໍ່ຈັກ. ລາວ ພໍ່ເຖົ້າເຈົ້າມາຢູ່ນີ້. ແມ່ນ ລາວມາແຕ່ກີ້ພຸ້ນແລ້ວ. ປູ່ເຈົ້າວ່າຊັ້ນຊະ. ແມ່ນ ແມ່ນ ປູ່ ພໍ່ຂອງພໍ່ ພໍ່ ພໍ່ຂອງປູ່ ພໍ່ ພໍ່ຂອງພໍ່ ພໍ່ຂອງພໍ່. ພໍ່ ພໍ່ຂ້ອຍເອີ້ນນະ ລາວເປັນພໍ່ຂອງພໍ່ຂ້ອຍ. ປູ່ ພໍ່ຂອງພໍ່ ປູ່ ຍ່າຂ້ອຍນະເສຍແລ້ວ ພໍ່ໃຫຍ່ ພໍ່ໃຫຍ່. ພໍ່ໃຫຍ່. ແຕ່ວ່າຂ້ອຍກໍບໍ່ຮູ້ຈັກວ່າ ວ່າມີແຕ່ອັນນັ້ນໄດ໋ ມີແຕ່ອັນນັ້ນເທົ່ານັ້ນ. ແຕ່ວ່າ ຊິງນີ້ຈ້ະ ຊິງໃຊ່ ເຈົ້າຊິງນີ້ຈ້ະ. ຄົນບອນເນາະ ຊິງ ລະ ເນາະ ຖາມລາວກໍບອນ ລາວຮູ້ຈັກ. ມີບໍ່ລາຍຊິງ ລາຍໃນຂາລາວນີ້ແຫຼະລາວວ່າ. ທີ່ວ່າງນີ້ນະ ທີ່ວ່າງນີ້ ທີ່ວ່າງນີ້ແຫຼະວະ. ຫວ່າງຂານີ້ວະ ຂານອກ ບໍ່ຮອດ ບໍ່ຮອດ ນີ້ວະ ຂ້ອຍກໍບໍ່ຮູ້ຈັກຄືກັນ. ກໍເຖົ້າພຸດນີ້ ວ່າເມຍລາວມີຈັກຄົນເອົາ? ເອົາ ພຸດນີ້ກໍຫຼາຍເຕີບໄດ໋ ເມຍສອງຄົນບໍ່? ເມຍສອງບໍ່? ເມຍສອງຄົນລະຊິແມ່ນ ເພາະວ່າເມຍໂຕນີ້ຫັ້ນມາແຕ່ໃສ? ເມຍໂຕນີ້ມາແຕ່ພຸ້ນບໍ່? ທາງພຸ້ນເບິດໃດ໋. ຮະ? ທາງພຸ້ນເບິດໃດ໋. ທາງພຸ້ນເບິດບໍ່? ທາງພຸ້ນເບິດໃດ໋ເມຍ. ຢ້ານມາແຕ່ເທື່ອບ້ານເພິ່ນ. ບໍ່ມີ ທາງພຸ້ນບໍ່ມີ ມີແຕ່ສາຍນີ້ເບິດ ສາຍນີ້ເບິດ ສາຍໂຕຍເບິດ ສາຍໂຕຍເບິດ. ບາງທີ ແຖວນີ້ ແຖວຫຼັກ 35 ແຖວນີ້ລາວນັ້ນ. ແຖວນີ້ ສາຍນີ້ ຂ້ອຍກໍບໍ່ຮູ້ຄືກັນເນາະ ຂ້ອຍບໍ່ຈັກຄືກັນ. ເພາະວ່າເອື້ອຍນ້ອງລາວຫຼາຍເລີຍແຖວພຸ້ນນະ. ຖ້າວ່າລາວມີເມຍ ຄັນວ່າ ຄັນເຈົ້ານີ້ ລາວ ຂອງເຈົ້ານີ້ຖືວ່າເມຍກົກ ໜ້າຈະ ຂ້ອຍກໍບໍ່ຮູ້ ນີ້ແຫຼະ ສົງໄສຈະເປັນ ລາວເປັນ ລາວເປັນອັນນັ້ນໄດ໋. ແມ່ນ ເມຍຜູ້ນ້ອຍນີ້ຖືວ່າ ລາວເຄີຍສູບຊາບໍ່? ອັນນີ້ຂ້ອຍກໍບໍ່ຈັກຄືກັນ ກໍບໍ່ໄດ້ຖາມເລື່ອງນັ້ນເນາະ. ສູບຊາມາແຕ່ນ້ອຍ. ແຕ່ນີ້ຂ້ອຍກໍບໍ່ຮູ້ກັນນະ. ອັນ ວ່ານະ. ເອີ ຄັນວ່າຊິແມ່ນຄົນດຽວກັນ ຂ້ອຍກໍບໍ່ຈັກຄືກັນ. ແມ່ນສາຍນີ້ແຫຼະ ບໍ່ມີໃຜ. ເອີ ມາຕົວນີ້ ມີຢູ່ຕົວນີ້ ອັນນີ້ໄດ້ບໍ່ເຫັນໄດ້ແຕ່ຫົວເຈົ້ານີ້ຕາບໂລດນະ ຕາບ ໂອ້ ບອກແລ້ວໄດ້ ຜູ້ນັ້ນເຫັນແລ້ວ ລົງແລ້ວ ຊ່າງວາງ ວາງຢາເດ້ນະ. ເອີ ວາງຢາ ແມ່ນ FC ໄດ້ຍິງກວ່ານັ້ນທີ່ບອກ ທ່ານເອີຍ ສະບາຍດີ ຂອບອົກຂອບໃຈຫຼາຍໆ. ຂອງຢາຂອງຊັດ ເປັນຫຍັງ ເປັນຫຍັງ ເປັນຫຍັງ. ເອີ ຢູ່ກໍໄດ້ ບໍ່ເຫັນນະ. ເອົາ ລຸຍໆ ມື້ນີ້ເກັບງານເລີຍບໍ່? ໂອ້ຍ ຄິດວ່າເກືອບເນາະ ເກືອບແລ້ວ. ດຽວຂ້ອຍຊິນັ່ງເບິ່ງງານເຈົ້າກ່ອນ ຂ້ອຍຮຽນຮູ້ເອົານະ. ນັ່ງເບິ່ງງານ ໂອ້ຍ ມາຄຸມຊ່າງບໍ່ນີ້ນະ. ໂອ້ຍ ຂ້ອຍມາເຖິງຂ້ອຍຍັງບໍ່ໄດ້ຄຸມເລີຍ ບໍ່ເຫັນມາແປັບດຽວຢາກຄຸມຊ່າງເລີຍ. ເອີ ຢາກເກັບງານເລີຍ. ຊວນເຮົາໄປຮ່ວມງານນຳຫັ້ນນະ. ເອີ ເຮົາກໍຖ່າຍຄລິບນຳແດ່ ແລ້ວກໍ ລາງເທື່ອ ໄດ້ເງິນນຳແດ່ເນາະ. ລາງເທື່ອມັນວ່າງກໍເຮັດນຳເຈົ້ານະ. ຢ່າມາພີ່ບໍ່ຈ່ອຍ. ຈັ່ງບໍ່ໄດ້ຢາກໃຫ້ກັນເຂົ້າກ້ອງນຳໄດ້ບໍ່ແອນ? ບໍ່ໃຫ້ເຂົ້າ ແຕ່ວ່າເຈົ້າຢູ່ມຸມໃກ້ ຕັນໄວ້ເບິດ. ຕັນນັ້ນ ຂ້ອຍແຮງໂຕນ້ອຍໆໜຶ່ງ. ໃສ່ໄຟອອກ ນີ້ ຊິໄດ້ເຮົາຢືນນະ ກໍເພິ່ນໃຊ້ເຮົາກໍອອກໃຫ້. ເອີ ເອີ ໂອ້ ຂີ້ໃນຫຼືຂີ້ນອກ? ເຫຼືອແຄ່ຕົວນີ້ ຂີ້ນອກເນາະ. ເອີ ຂີ້ໃນ ໄມ້ດຽວນີ້ ກ່ອນ ກ່ອນຈະມາເບິ່ງເພິ່ນ ຂ້ອຍກໍໄປເບິ່ງລອບໆກ່ອນ ບໍ່ແອນຊິເຂົ້າກ່ອນຂ້ອຍ. FC ກໍ ໂອ້ ທຳຖືກຕ້ອງຫຼາຍເພິ່ນວ່າ. ເບິ່ງວ່າບານປະຕູກໍມາໄດ້ເດ້ນີ້ ປະຕູ. ສ່ວນຫຼາຍກໍບໍ່ຮູ້ວ່າຜູ້ຍິງຜູ້ຊາຍ ແຕ່ວ່າເຂົາຄອມເມັນມາເນາະ. ແມ່ນ ຄອມເມັນມາ ມີໝົດ. ໂອ້ ທຳຖືກຕ້ອງແລ້ວເພິ່ນວ່າ. ສວຍງາມພີ່ນ້ອງເອີຍ. ເວລານອນແລ້ວເຫັນເຮົາຢຽດແຂ້ງເດ້ ບໍລິໂພກເນາະ. ແມ່ນ ຄັກແລ້ວພີ່ນ້ອງເອີຍ. ເອົາໄປນອນແລ້ວ ເປີດມາ ມາເບິ່ງ ມັນກໍແຈ້ງ. ແມ່ນ ມີງານຜູ້ກໍ່ຕ້ອງແກ້ເພິ່ນ ເປີດອອກມາເພິ່ນໂອ້ ຕະຫຼາດນະ. ແນວທາງ ແນວທາງ ຢາກຮູ້ຕາມຊ່າງ ແລ້ວ ເອົາປະຕູເຂົ້າມາແລ້ວບາດນີ້ ມາແລ້ວ. ເອີ ມາ ມາ ກິນນີ້ ຊ່າງເພິ່ງຈະມາກິນນີ້ ຊ່າງມາເອງເລີຍ ເອົາມາສົດໆຮ້ອນໆ ແລ້ວບາດ ຈວດຈາດອີ່ຫຼີໄດ້ຊ່າງນະ ຖືວ່າຈວດຈາດ. ຈວດຈາດຜ່ານລຽບ ຕ້ອງລົງພີ່ນ້ອງເອີຍ ທີ່ບອກວ່າເນາະ ບໍ່ຮ້ອນນະຍາມນອນ ໄຄ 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 ຕຳລົງ ເອົາທຸກຢ່າງນະ ມີໜຶ່ງປະຕູ ສອງປະຕູ ສາມປະຕູ ສີ່ປະຕູ ຫ້າປະຕູ ຫົກປະຕູ. ໃຫ້ເບິ່ງເພື່ອນບ້ານໄດ້ ນີ້ພີ່ນ້ອງ ນ້ອງແອນເຫັນໜຸ່ມໂອຍບໍ່? ເອີ ເຫັນໜຸ່ມໂອປະ? ເຮັດຫຍັງວະ? ໜຸ່ມໂອ ເຮັດຫຍັງວະ? ເບິ່ງ ຄົນນີ້ເອີ້ນບໍ່ປາກນີ້ ເອີ້ນກໍບໍ່ປາກບໍ່ຕີງນີ້. ເອີ ສ່ຽວໂອຍ ລີ້ບໍ່ ໄປໃສນີ້? UFC ກໍຮ້າຍຂ້ອຍຊື່ໆດອກ ຈັກລາວໄປໃສເນາະພີ່ນ້ອງເອີຍ. ຂ້ອຍກໍເອີ້ນຫາລາວຊື່ໆ ເພື່ອລາວຢູ່ພີ່ນ້ອງເອີຍ. ຈັ່ງໃດນີ້ ເພິ່ນກໍໃສ່ຕອນນີ້ກໍໃກ້ຊິໄດ້ກັບແລ້ວພີ່ນ້ອງເອີຍ. ເຕັມປາກ 100% ເຕັມປາກ 100% ດຽວນີ້ເປັນມາ 30 ແລ້ວ ບໍ່ຄັນໂລກບໍ່ໄດ້ເອົາມາເລີຍ. ເພື່ອວ່າຍາດຕິພີ່ນ້ອງ ຫຼືວ່າໃຜກໍຕາມມາຢ້ຽມມາຢາມ ໃຫ້ນອນຫ້ອງ ແມ່ນແລ້ວ ນອນຫ້ອງນີ້. ເຈົ້າຊິໃຫ້ນອນຫ້ອງໃດທີ່ແໜ້ນ? ນອນຫ້ອງໃດກໍໄດ້. ເອີ ເຮົາກໍນອນນອກ. ຖືກຝົນຕົກໄດ້ຊັ້ນ. ຝົນຕົກກໍນຳມາດ້ານນີ້ ຝົນຕົກດ້ານນັ້ນກໍນຳມາດ້ານນີ້. ເຊີນ ຝົນກໍເລີຍແອບມາເຊີນ. ເອີ ຄັກແລ້ວພີ່ນ້ອງເອີຍ. ຄືວ່າມື້ອື່ນຕັ້ງລູກຕິ່ງອ້ອມ ໃສ່ຝາ ເອີຍ ໃສ່ບານ. ອ້ອມນີ້ ບໍ່ໃສ່ບານມັນໃສ່ໄດ້ແຕ່ສອງຄົນ. ເອີ ສອງຄົນ ນັ້ນເດ້. ອີກສອງຄົນກໍມາໄລ່ໃສ່ແຖວນີ້ ກໍສຸດແລ້ວແຕ່ຊ່າງເພິ່ນ. ເອີ ແບບນີ້ເຈົ້າຕ້ອງສັ່ງຊ່າງນຳບໍ່? ບໍ່ແລ້ວ ໄປອັບເດດ ຫຼືວ່າອະທິບາຍໃຫ້ ເອີ FC ເພິ່ນຟັງ. ເຈົ້າໜ້ອຍສາວນີ້ລະນີ້ໄດ້ມາໃຊ້ງານຂ້ອຍ. ລາວບໍ່ໃຫ້ຂຶ້ນມາແລ້ວ ບ່າວຈ້ອຍ. ແມ່ນແລ້ວ. ເດ້ ຈວດຈາດ ຈວດຈາດຢູ່ພີ່ນ້ອງເອີຍ ທາງເຮືອນໜຸ່ມອູ ຍັງບໍ່ໄດ້ເພີ່ມ. ນັ້ນເດ້. ຫື? ເບິ່ງເພິ່ນຕອກຕະປູອີກຄືເກົ່າ. ບໍ່ມີຫຍັງຫຼາຍຕິ. ແມ່ນ. ມີຫັ້ນແລ້ວ ຄັນຕັດໄມ້ໃຫ້ເພິ່ນໄດ້ໄໝ? ພໍແລ້ວ. ເອົ້າ ຄັນວ່າຢາກມາຫຍັງ. ເພິ່ນຕອກຕັບໆໆ. ຖ້າວ່າໃຜຕ້ອງການທີມງານສ້າງ ຖ້າວ່າມີຫຼັງຕໍ່ໄປກໍສາມາດໂທມາຫາເພິ່ນໄດ້. ໂທມາຫາແລ້ວເນາະ. ຢູ່ໃນຄລິບບ່າວແອນຫັ້ນແຫຼະ. ທັກມາຫາບ່າວແອນ ແລ້ວບ່າວແອນກໍຊິມາບອກທີມງານສ້າງໄດ້. ບອກຕອນນີ້ເລີຍເປັນຫຍັງກະ? ເບີສ້າງເພິ່ນນະ ບ່າວແອນຍັງບໍ່ຮູ້ ມີແຕ່ທັກມາຫາບ່າວແອນເນາະ. ບອກໄດ້ນະ ພໍແຕ່ມີງານ. ພໍແຕ່ມີຈວດ. ໄກຫຼືໃກ້? ໄກຫຼືໃກ້ກໍຂຶ້ນກັບການ ເດີນທາງບໍ່? ລະຫວ່າງເຈົ້າບ້ານກັບຊ່າງ ວ່າຊິໄລ່ຄ່ານ້ຳມັນໃຫ້ເພິ່ນບໍ່? ຫຼືວ່າຊິ ໂອ້ຍ ຊ່າງ ແມ່ນ ຫຼືວ່າຊິໃຫ້ເພິ່ນກໍສຸດແລ້ວ. ນອນເລີຍເປັນຫຍັງ? ແມ່ນ ນອນກໍໄດ້ນະ. ນອນນຳກິນນຳ. ນອນນຳກິນນຳ. ນອນແຫຼະ. ມາແມ່ໄລ່ໜີເລີຍບາດນີ້. ແບບນັ້ນຊ່າງວ່າບໍ່ໄປດອກ. ກັບມາເຮືອນກໍບໍ່ໄດ້ເຮືອນໄດ້ບາດນີ້. ເຖົ້າໆ ເພິ່ນກໍວ່າ ນີ້ເດີ ເສື້ອຜ້າໜ້າແພ ຂ້ອຍແຕ່ງໃຫ້ເຈົ້າແລ້ວ. ເອົາໄປໂລດຕິ. ໄປເລີຍ. ສຸດແລ້ວເນາະ. ໂອ້ຍ ລົມບັງແລ້ວ. ສໍເຂົາເດ້. ສໍສີ່ອະ. ມາເປັນແກັດອີກແລ້ວເນາະ ສີ່ນີ້ກໍໄດ້. ເອົາມາແຕ່ເຊົ້າ ບໍ່ແມ່ນບໍ່? ມາເປັນແກັດເດ້. ໂອ້ຍ. ຫວ່າງເຊົ້ານະ. ຫວ່າງເຊົ້ານີ້. ບໍ່ແມ່ນ ບໍ່ຍອມເບິ່ງເລີຍ. ຂະໜາດຂ້ອຍຂຶ້ນມາບາດດຽວ ຂ້ອຍຍັງເຫັນໂລດ. ໂອ້ຍ ຂ້ອຍຫາກິນອີ່ຫຍັງ. ຄັກຫຼາຍ ຄັກຫຼາຍບາດນີ້. ຄັກບໍ່? ແມ່ນ ທາສີ ແມ້ແຕ່ຮູມອດກໍຍັງທາ. ຮູມອດກໍມີຕິ. ມີ. ພໍ່ແພດເມືອແລ້ວ. ແມ່ນ ເມືອໄຖນາໃຫ້ເຂົາດຳ. ມາແຕ່ດົນບໍ່ ຫາສະບາຍນີ້? ມາສັກພັກນີ້ແລ້ວ ກໍພັກ. ບ້ານດົງພຸງເນາະ. ໂອ້ ສະແດງວ່າພຸງໄປພີ້ ໄປ ລັດໄປນີ້ກໍໄດ້. ນີ້ ລັດບໍ່ໄດ້ນະ. ໄປງ່າຍບໍ່ລັດນີ້ນະ? ຖ້ຳກົບອອກໄປບໍ່ໄດ້. ອ້າວ ອອກໄປພຸ້ນແຫຼະ ດົງພຸງພຸ້ນແຫຼະ. ຖ້ຳກົບແລ່ນອອກພຸ້ນ ເຄີຍໄປຢູ່. ບໍ່ແລ່ນພຸ້ນນະ. ຄັບ. ໂອ້ ກໍໄກເຕີບຢູ່ ເອົາຖ້ຳກົບ. ໂອ້ ໄປເຂົ້າຢູ່ໂຮງຮຽນພຸ້ນແຫຼະເນາະ. ອອກໂຮງຮຽນພຸ້ນບໍ່? ໂຮງຮຽນມາໄດ້ໃສ? ໂຮງຮຽນບ້ານດົງພຸງແຫຼະ. ເຂົ້າວັດ ເຂົ້າວັດ ເຂົ້າວັດເດ້. ສະແດງວ່າໄປຊື້ ເຂົ້າຊອຍບ້ານ. ບໍ່ເຂົ້າຊອຍບ້ານກໍໂຜອອກຫັ້ນນີ້ກໍໄດ້. ມີຫຼາຍທາງຢູ່ກຸງຊອຍ. ຄືວ່າເຮົາເຄີຍລັດ ບ່າວຈ້ອຍ ເຮົາລັດໄປອອກໄດ້ນະ. ວັດ ວ່າລັດມີຫຼາຍອ້ອຍດີໄຊເດ້. ແມ່ນບໍ່ ລັດບໍ່? ແຕ່ວ່າມັນລັດໄປນີ້ນີ້ ເຂົາບໍ່ຈັກ ລັດໄປນີ້ໄດ້. ລັດເອົາໜອງສອງທາງ ລັດໄປໄດ້ບໍ່ ໜອງສອງທາງນີ້? ອັນດຽວກັນນັ້ນແຫຼະ. ບໍ່? ຈັກໄດ້ ຄັນເພິ່ນຊິເຮັດທາງໃໝ່ ເຂົາຈັກ ມັນແມ່ນອັນດຽວແລ້ວວ່າ. ໃຊ່ແລ້ວ ແລ້ວລະບໍ່ ບ້ານສາວເທືອງ? ໂອ້ ພີ່ນ້ອງເອີຍ ແອມຄັກແທ້ ຝົນຊິຕົກໃສ່. ລາວກໍເອົາຫາງມັນອອກມາພີ່ນ້ອງ ຢ້ານຝົນຕົກ ເພາະວ່າຝົນສາດ ແຕ່ວ່າລຸງລາວກໍເຮັດພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ທາງແມ່ຈ້ອຍຂໍຈົບຄລິບໄປກ່ອນພີ່ນ້ອງເນາະ ພົບພໍ້ເອົາຄລິບຕໍ່ໄປເດີພີ່ນ້ອງເນາະ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈແດ່ເນາະ. ແລະພີ່ນ້ອງເອີຍ ສະຫວັດດີ ແລະ ສະບາຍດີ ສະບາຍດີໝົດສູ່ຜູ້ສູ່ຄົນ.